2025 ມື້ນີ້ວ່າຊິໄປດອງເຫັນ ບໍ່ຍັງຮ້ອນ ໄປໄກບໍ່ໄດ້ ຮ້ອນຢ້ານເປັນລົມ ໄປດອງເຫັນ 25 ໃຫ້ສູນບຳບັດຢາເສບຕິດ ໂຮງງານຢາສູບ 6 ໂມງ 15 ມາຮອດເຊໂນ ຊິໄປແວ່ຊື້ເຂົ້າຈີ່ກັນ. ຈອດແວ່ຊື້ເຂົ້າຈີ່ຢູ່ວົງວຽນເຊໂນນ ຮ້ານນີ້ເດີ ແຊບເດີ. 7 ໂມງ ມາຮອດບ້ານເຫຼົ່າສຸລິຍະ ຫຼັກ 45 ກໍເຂົ້າມາ 45 ຫຼັກ ບ້ານເຫຼົ່າສຸລິຍະ ຕໍ່ໄປແມ່ນບ້ານນາ. 45 ຫຼັກ 7 ໂມງເຄິ່ງ ມາຮອດຫຼັກ 59 ລົດຊີມັງ ຫຼັກ 59 ລົດຊີມັງສະຫວັນ ຊີມັງກາກະທິງ ໄປຕໍ່ເລີຍ. 7 ໂມງ 45 ຮອດທາງແວ່ໄປດົງເຫັນ ຊື່ແມ່ນຂຶ້ນໄປທາງນີ້ແມ່ນດົງເຫັນ ມື້ນີ້ປ່ຽນໃຈໄປດົງເຫັນ ໄດ້ແຕ່ 130 ຫຼັກ ມາທາງນີ້ປະມານໃຫ້ມັນໄດ້ 150. 8 ໂມງ 15 ມາຮອດບໍ່ຫີນແກ້ວ ກໍຍັງອີກ 10 ຫຼັກເຖິງສະຂຶ້ນ ບໍ່ຫີນແກ້ວ ບໍ່ຫີນກາວ 8 ໂມງ 45 ມາຮອດບ້ານສະຂຶ້ນ. ນີ້ເຂົາເຮັດ ບ້ານສະຂຶ້ນເດ້ນີ້ ຂຶ້ນເໜືອໄປຂຶ້ນໃຕ້ ຕໍ່ໄປແມ່ນຂຸຍ 9 ໂມງມາຮອດຂຸຍ ຮອດຂຸຍແລ້ວນີ້ ບ່ອນກິນປາເພິ່ນ 9 ໂມງເຊົ້າ ພໍດີໄດ້ຢູ່ເກືອບ 100 ຫຼັກ 90 ຫຼັກ ເປັນຜັກສຸຍ ບ່ອນກິນປາ ມີເຮືອນແພປາຢູ່ໃນຫັ້ນ ໄປນີ້ລະ 9 ໂມງເຄິ່ງ ມາຮອດບ້ານຄຳເຖົ້າ ສີທອງ ບ້ານຄຳເຖົ້າ ໄປແມ່ນສີທອງ. ບ້ານຄຳເຖົ້າ ສີທອງ ເລີ່ມແດດຢູ່ເດ້ 9 ໂມງ ຮ້ອນແລ້ວ ເລີ່ມຮ້ອນ ມື້ນີ້ຄົນບໍ່ຫຼາຍຢູ່ບ້ານ ນີ້ 9 ໂມງເຄິ່ງ ມາຮອດແຍກບ້ານນາຄູ ພໍດີໄດ້ 100 ຫຼັກ ແຕ່ເຊົ້າມານີ້ 100 ຫຼັກ 9 ໂມງເຄິ່ງ ອອກແຕ່ 5 ໂມງ ລົມແຮງ ຢູ່ບ້ານນາຄູ ເຮົາໄປລ້ຽວຂວາ ໄປເມືອຫຼັກ 35 ຄັນລ້ຽວຊ້າຍໄປແກ້ງກອກ ນາຄູ ລ້ຽວຂວາ ແຕ່ທາງແດງບ້ານນາຄູມາຫາຫຼັກ 35 ໄດ້ 4 ຫຼັກ ຂວາຂາດ ຕອນນີ້ຂາດ ຄືຊິບໍ່ແລ້ວງ່າຍດອກ ຄັນນີ້ເປັນປີ ໃກ້ຮອດນ້ຳໂຂງແລ້ວ ລຳບາກແລ້ວ ຕ້ອງລົງທາງນີ້. 10 ໂມງຍັງ 10 ມາຮອດເຄິ່ງທາງ ອີກ 5-6 ຫຼັກ ຫຼັກ 35 ຢູ່ບ້ານຄຳນ້ອຍ ບ້ານຄຳນ້ອຍ. ໄປທາງນີ້ແມ່ນບ້ານຄຳນ້ອຍ. 10 ໂມງ 5 ນາທີ ມາຮອດຫຼັກ 35 ຂາຍປີ້ງໄກ່ ຫຼັກ 35 ເມືອງສະຫວັນເຊໂນ. ມາເລີຍ ເຊໂນ. 11 ໂມງ 10 ມາຮອດບ້ານຊອກ ນີ້ອີກ 9 ຫຼັກ ອີກ 9 ຫຼັກ ອີກ 9 ຫຼັກເຖິງເມືອງ ເຖິງພໍແລ້ວ ເຖິງຕະຫຼາດສາມັກຄີໄຊ ຕະຫຼາດສາມັກຄີໄຊໄປອີກ 8 ຫຼັກ ອີກ 17 ຫຼັກ 17 ຫຼັກຈັ່ງຮອດເຮືອນ 11 ໂມງ 10 ມາຮອດວົງວຽນເອຊຽນ ເສັ້ນ R1 11 ໂມງເຄິ່ງນະ 11 ໂມງເຄິ່ງ ວ່າແຕ່ເຊົ້າພຸ້ນ ເສັ້ນຫ້ອງວ່າການ ງາມຢູ່ ລົດກໍບໍ່ຕິດ ຫົນທາງກໍດີ ມີແຕ່ເສັ້ນນີ້ແຫຼະຄືແດ່ ຫ້ອງວ່າການ ຮອດໄອເຕັກ ໃກ້ຊິຮອດເຮືອນແລ້ວ ຍັງອີກຫຼັກໜຶ່ງຫຼັກເຄິ່ງນີ້ແຫຼະ. ຂ້າງໜ້າແມ່ນກົງສຸນໄທ. ໂອ້ 11 ໂມງ 45 ມາຮອດເຮືອນ ເຂົ້າເຮືອນກ່ອນ ແດດມາ ຮ້ອນເລີຍ. 150 ຫຼັກ ໄປ 150 ຫຼັກ ແຕ່ 5 ໂມງເຊົ້າ ຮອດ 12 ໂມງ 6 ຊົ່ວໂມງ ວ້າໂທ້ ເມື່ອຍ ພັກຜ່ອນບາດນີ້ ລ້າງຖ້ວຍລ້າງບ່ວງ ລ້າງລົດແດ່.